ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາມື້ນີ້ມາພໍ້ກັນໃນຊ່ວງເວລາປະມານ 5 ໂມງກວ່າໆເດີພີ່ນ້ອງ. ແລະອາກາດຢູ່ທີ່ບ້ານຂອງສາວຕຸກມື້ນີ້ອາກາດດີໆເນາະພີ່ນ້ອງເນາະ. ແດດ ແຕ່ວ່າແດດບໍ່ຄ່ອຍແຮງປານໃດເນາະພີ່ນ້ອງ, ມີລົມນິດໜ້ອຍເນາະພີ່ນ້ອງເນາະ. ເປັນບັນຍາກາດທີ່ແບບວ່າ ແບບມັກນະພີ່ນ້ອງ, ອາກາດແບບນີ້ສາວຕຸກມັກເນາະພີ່ນ້ອງ, ບໍ່ຮ້ອນບໍ່ໜາວ, ອາກາດຢູ່ໄດ້ແບບສະບາຍໆເນາະພີ່ນ້ອງເນາະ. ແລະຕອນນີ້ຢູ່ທີ່ຝັ່ງໄທເປັນຈັ່ງໃດເນາະພີ່ນ້ອງ, ອາກາດໜາວຫຼືວ່າຮ້ອນເນາະພີ່ນ້ອງ? ຊ່ວຍເມັ້ນມາເວົ້າຈານຳສາວຕຸກແດ່ເດີ. ມາພີ່ນ້ອງ ມາມື້ນີ້ເຮົາກໍມາຕິດຕາມຂ່າວຄາວຄອບຄົວສີວິໄລຄືເກົ່ານັ້ນແຫຼະພີ່ນ້ອງ. ມາຕິດຕາມຄວາມເຄື່ອນໄຫວຂອງນ້ອງທິດາລາວ ສີວິໄລຄືເກົ່າເນາະພີ່ນ້ອງເນາະ. ຄືມື້ວານນີ້ກໍນ້ອງທິດາລາວເອງກໍໄດ້ຮັບກຽດອັນສູງສຸດພີ່ນ້ອງ ໄປຮ້ອງເພງຖວາຍອາໄລແດ່ພະພັນປີຫຼວງແຫ່ງປະເທດໄທເນາະພີ່ນ້ອງເນາະ. ເຊິ່ງມື້ວານນີ້ພີ່ນ້ອງ ແບບວ່າທາງຄອບຄົວສີວິໄລຂ້ອນຂ້າງໄດ້ຮັບກຽດອັນສູງສຸດເລີຍເນາະພີ່ນ້ອງເນາະ. ເປັນໂອກາດທີ່ດີໆໃຫ້ກັບນ້ອງທິດາລາວເນາະພີ່ນ້ອງເນາະ. ເຊິ່ງການຮ້ອງເພງມື້ວານນີ້ກໍລາບລື່ນໄປໄດ້ດ້ວຍດີເນາະພີ່ນ້ອງ. ນ້ອງຮ້ອງເພງອອກມາກໍ ໂອ້ຍ ພີ່ນ້ອງທາງ FC ກໍໄດ້ເມັ້ນມາທີ່ຊ່ອງຂອງສາວຕຸກເນາະ ວ່າຟັງເພງນີ້ຍາມໃດກໍຊຶ້ງ ແລ້ວກໍແບບວ່າຊຶ້ງນ້ຳຕາຊິໄຫຼເນາະພີ່ນ້ອງເນາະ. ເພິ່ນບອກວ່າບໍ່ຮູ້ວ່າເປັນຫຍັງເນາະພີ່ນ້ອງ, ແຕ່ວ່າໃນຄວາມຮູ້ສຶກຂອງສາວຕຸກນະ ສາວຕຸກກະຍັງຮູ້ສຶກຄືກັນກັບທາງ FC ເນາະພີ່ນ້ອງເນາະ. ຟັງເພງນີ້ຍາມໃດນະ ມັນຮູ້ສຶກວ່າຊຶ້ງ ຊຶ້ງພີ່ນ້ອງ, ທັງຊຶ້ງ ແລ້ວກະທັງອາໄລອາວອນເນາະພີ່ນ້ອງເນາະ. ມັນຢູ່ໃນໃຈນະພີ່ນ້ອງ, ມັນບັນຍາຍອອກມາເປັນຄຳເວົ້າບໍ່ໄດ້ເນາະພີ່ນ້ອງ. ຄືແບບວ່າ ຄົນທີ່ຮັກພະພັນປີຫຼວງທີ່ແທ້ຈິງນະ ຈະຮູ້ພີ່ນ້ອງວ່າຄວາມຮູ້ສຶກແບບນັ້ນເປັນຈັ່ງໃດເນາະພີ່ນ້ອງເນາະ. ແລະໃນຕອນນີ້ສາວຕຸກກະຮູ້ສຶກແບບນັ້ນເນາະພີ່ນ້ອງ, ຮູ້ສຶກແບບວ່າຟັງເພງຍາມໃດກະເສົ້າ ແລ້ວກະຮູ້ສຶກແບບວ່າອາໄລອາວອນພະພັນປີຫຼວງເນາະພີ່ນ້ອງເນາະ. ຄວາມຮູ້ສຶກມັນຢູ່ໃນໃຈພີ່ນ້ອງ, ທຸກຄົນທີ່ຮັກພະພັນປີຫຼວງຈະຮູ້ຄວາມຮູ້ສຶກນີ້ດີເນາະພີ່ນ້ອງເນາະ. ເຊິ່ງມື້ວານນີ້ທາງນ້ອງທິດາລາວ ແລະຄອບຄົວສີວິໄລກໍໄດ້ໄປຮ້ອງເພງຖວາຍອາໄລໃຫ້ພະພັນປີຫຼວງ ກໍຂ້ອນຂ້າງລາບລື່ນໄປໄດ້ດ້ວຍດີເນາະພີ່ນ້ອງເນາະ. ແລະມາມື້ນີ້ພີ່ນ້ອງ ສາວຕຸກກໍຫາຂ່າວຄາວຕາມປົກກະຕິພີ່ນ້ອງ ແລະມາເຫັນທາງພໍ່ຄູສີວິໄລໂພສລົງເນາະພີ່ນ້ອງເນາະ. ຄືທາງຄອບຄົວສີວິໄລນະ ໄດ້ງານອີກແລ້ວພີ່ນ້ອງ, ເປັນງານຄ້າຍໆແບບວ່າ ໜ້າຈະເປັນງານຄ້າຍໆແບບວ່າລົດແຫ່ເນາະພີ່ນ້ອງເນາະ. ເພາະວ່າທາງພໍ່ຄູສີວິໄລເພິ່ນໄດ້ໂພສລົງພີ່ນ້ອງ ຢູ່ໃນຮູບພາບເນາະພີ່ນ້ອງເນາະ, ມີລົດແຫ່ຢູ່ໃນນັ້ນນຳເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວສາວຕຸກຈະອ່ານໃຫ້ພໍ່ແມ່ພີ່ນ້ອງຟັງເດີ. ນີ້ພີ່ນ້ອງ ຂອບຄຸນເຮຍບອສຄັບ ປາຍປີນີ້ບ້ານສີວິໄລໄປຮ່ວມງານກະຖິນວັດສະຫວ່າງໂນນຕູມເນາະພີ່ນ້ອງ. ຂ້ອນຂ້າງເປັນງານທີ່ແບບວ່າປະສົບການໃໝ່ໆໃຫ້ກັບຄອບຄົວສີວິໄລ ໂດຍສະເພາະນ້ອງທິດາລາວ ສີວິໄລເນາະພີ່ນ້ອງເນາະ. ເພາະວ່າຄັ້ງນີ້ນະ ສາວຕຸກເຊື່ອໄດ້ເລີຍວ່າໜ້າຈະເປັນລົດແຫ່ເນາະພີ່ນ້ອງ, ເປັນປະສົບການໃໝ່ໆທີ່ນ້ອງທິດາລາວນ້ອຍຂອງເຮົາຍັງບໍ່ເຄີຍເນາະພີ່ນ້ອງເນາະ. ເປັນລົດແຫ່ທີ່ເປັນປະສົບການໃໝ່ໆເລີຍພີ່ນ້ອງ. ໂອ້ຍ ພີ່ນ້ອງ ຕ້ອງຂໍຂອບຄຸນທາງເຈົ້າຂອງຄ້າຍ ຫຼືເຈົ້າຂອງຜູ້ທີ່ຈັດງານເນາະພີ່ນ້ອງເນາະ ທີ່ໄດ້ມອບໂອກາດດີໆ ມອບປະສົບການໃໝ່ໆໃຫ້ກັບນ້ອງທິດາລາວ ສີວິໄລອີກແລ້ວພີ່ນ້ອງ. ເຊິ່ງງານນີ້ກໍຄື ກໍຍັງຄົງຄ້າງຫຼາຍເດືອນຢູ່ພີ່ນ້ອງ. ເຫັນທາງພໍ່ຄູເພິ່ນບອກວ່າປາຍປີເນາະພີ່ນ້ອງເນາະ, ປາຍປີ ປາຍປີພຶສຈິກາຍົນ 2569 ເນາະພີ່ນ້ອງເນາະ. ພຶສຈິກາຍົນນີ້ເດືອນໃດພີ່ນ້ອງ? ດຽວສາວຕຸກຂໍເບິ່ງກ່ອນເດີ 11 ເດືອນ 11 ພີ່ນ້ອງ, ພຶສຈິກາຍົນເນາະພີ່ນ້ອງເນາະ. ເດືອນ 11 ກໍຄືປາຍປີຂອງປີນີ້ເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງ ກໍຍັງຂ້ອນຂ້າງດົນເຕີບຢູ່ເດ້ພີ່ນ້ອງເອີຍ. ແບບວ່າດີແລ້ວລະພີ່ນ້ອງ, ນ້ອງທິດາລາວນ້ອຍຂອງເຮົານະ ຈະໄດ້ແບບວ່າມີເວລາຝຶກຝົນເນາະພີ່ນ້ອງເນາະ, ມີເວລາຝຶກຝົນ ແລ້ວກະແບບວ່າຕຽມຕົວຕຽມໃຈໄວ້ເນາະພີ່ນ້ອງເນາະ, ຕຽມຕົວເພື່ອຈະຂຶ້ນໄປປະສົບການໃໝ່ໆ ນັ້ນກໍຄືລົດແຫ່ເນາະພີ່ນ້ອງເນາະ. ເຮົາກໍມາຄອຍຊົມ ມາຄອຍຕິດຕາມຕອນທີ່ນ້ອງທິດາລາວຈະໄດ້ຂຶ້ນໄປຮ້ອງເພງຢູ່ທີ່ລົດແຫ່ຄັ້ງແລກໃນຊີວິດເນາະພີ່ນ້ອງເນາະ. ແຕ່ວ່າກ່ອນທີ່ຈະເຖິງເດືອນ 11 ເນາະພີ່ນ້ອງເນາະ, ເຮົາກໍມາຄອຍຊົມ ມາຄອຍຕິດຕາມຜົນງານຂອງນ້ອງກັນຕໍ່ໄປເນາະພີ່ນ້ອງເນາະ. ເຊິ່ງສາວຕຸກເຊື່ອໄດ້ເລີຍວ່າ ຈາກນີ້ເຖິງເດືອນ 11 ນ້ອງນະຈະມີງານເຂົ້າມາກະຂ້ອນຂ້າງຫຼາຍເຕີບເນາະພີ່ນ້ອງເນາະ, ເພາະວ່ານ້ອງທິດາລາວ ແລະຄອບຄົວສີວິໄລ ເປັນຄອບຄົວທີ່ນ້ອຍໆ ແຕ່ວ່າເປັນຄອບຄົວທີ່ຄຸນນະພາບເນາະພີ່ນ້ອງເນາະ. ສັງເກດໄດ້ ແລະພິສູດໄດ້ວ່າ ງານການຂອງຄອບຄົວສີວິໄລກໍຄືແບບວ່າຫຼັ່ງໄຫຼເຂົ້າມາເລື້ອຍໆເນາະພີ່ນ້ອງເນາະ, ມາໃຫ້ເຮົາຕິດຕາມຊົມຢູ່ຕະຫຼອດເນາະພີ່ນ້ອງເນາະ. ສາວຕຸກເຊື່ອໄດ້ເລີຍວ່າ ຈາກນີ້ຈົນເຖິງເດືອນ 11 ນ້ອງຈະມີຄວາມພັດທະນາທີ່ກ້າວກະໂດດຢ່າງແນ່ນອນເນາະພີ່ນ້ອງ. ເຮົາກໍມາຄອຍຊົມ ມາຄອຍດູຜົນງານຂອງນ້ອງກັນຕໍ່ໄປເນາະພີ່ນ້ອງເນາະ. ແລະ ມີຂ່າວດີອີກຢ່າງໜຶ່ງພີ່ນ້ອງ, ທາງ FC ນະ ໄດ້ເມັ້ນມາບອກສາວຕຸກວ່າ ມື້ນີ້ນ້ອງທິດາລາວ ແລະ ຄອບຄົວສີວິໄລ ຈະພາກັນເດີນທາງມາຢູ່ທີ່ ສປປ ລາວ ພີ່ນ້ອງ, ຢູ່ທີ່ບ້ານເກີດຂອງນ້ອງທິດາລາວ ສີວິໄລເນາະພີ່ນ້ອງ. ຄືສາວຕຸກເອງກໍຫາຂ່າວຄາວພີ່ນ້ອງ, ຫາຂ່າວຄາວຢາກຮູ້ວ່າທາງຄອບຄົວສີວິໄລນະ ເພິ່ນຈະພານ້ອງທິດາລາວນະມາສີທີ່ ສປປ ລາວ ຍ້ອນເຫດຜົນໃດເນາະພີ່ນ້ອງເນາະ. ແລ້ວກະສາວຕຸກກໍໄປເຫັນອີກໂພສໜຶ່ງພີ່ນ້ອງ, ເປັນໂພສລ່າສຸດຂອງທາງພໍ່ຄູສີວິໄລເນາະພີ່ນ້ອງ, ກໍຄືຮູ້ເຫດຜົນແລ້ວພີ່ນ້ອງວ່າເປັນຫຍັງທາງພໍ່ຄູສີວິໄລຄືພານ້ອງທິດາລາວມາບ້ານຢ່າງກະທັນຫັນເນາະພີ່ນ້ອງ. ເປັນຫຍັງຄືເອີ້ນວ່າຢ່າງກະທັນຫັນ? ເພາະວ່າທາງພໍ່ຄູນະ ເພິ່ນບໍ່ໄດ້ໂພສບອກລ່ວງໜ້າເດ້ພີ່ນ້ອງ ວ່າເພິ່ນນະຈະພານ້ອງທິດາລາວມາຢູ່ທີ່ ສປປ ລາວເນາະພີ່ນ້ອງເນາະ. ຄືສາວຕຸກເອງກໍໄດ້ຍິນຂ່າວໆຢູ່ທີ່ຄລິບຂອງ PK ເນາະພີ່ນ້ອງເນາະ, ເພິ່ນໄດ້ບອກມາຂ່າວໆວ່າ ຫຼັງຈາກເສັດຈາກງານທີ່ໄປຮ້ອງເພງຖວາຍພະພັນປີຫຼວງແລ້ວ ຈະພາກັນກັບ ສປປ ລາວເນາະພີ່ນ້ອງ. ສາວຕຸກກໍສົງໄສພີ່ນ້ອງ ແລ້ວກໍໄປຫາຂ່າວຄາວຢູ່ທີ່ໂພສຂອງທາງພໍ່ຄູເນາະ, ແຕ່ວ່າຍັງບໍ່ເຫັນພີ່ນ້ອງ. ຫາກະມາເຫັນລ່າສຸດນະ ຄື 2 ຊົ່ວໂມງທີ່ແລ້ວເນາະພີ່ນ້ອງ, ຄືທາງພໍ່ຄູໄດ້ໂພສລົງວ່າ ຈະພານ້ອງທິດາລາວໄປທຳ MV ກ່ຽວກັບເພງຂອງນ້ອງ ເພງໃໝ່ຂອງນ້ອງເນາະພີ່ນ້ອງເນາະ. ນີ້ພີ່ນ້ອງ ທາງພໍ່ຄູເພິ່ນໄດ້ໂພສລົງໃນ 2 ໂມງທີ່ແລ້ວເນາະພີ່ນ້ອງເນາະ. ວັນນີ້ຖ່າຍ MV ຈຳປາບໍ່ລືມຕົ້ນ ທີ່ບ້ານໂພຍ່ານາງ ພີ່ນ້ອງ. ໂອ້ຍ ເຫດຜົນທີ່ທາງພໍ່ຄູພານ້ອງທິດາລາວມາຢູ່ທີ່ ສປປ ລາວ ຄັ້ງນີ້ກໍຄືມາຖ່າຍ MV ເພງຈຳປາບໍ່ລືມຕົ້ນຂອງນ້ອງທິດາລາວພີ່ນ້ອງ, ເປັນເພງໃໝ່ຂອງນ້ອງທິດາລາວເນາະພີ່ນ້ອງເນາະ. ເປັນຂ່າວດີອີກແລ້ວພີ່ນ້ອງ ທີ່ເຮົານະຈະໄດ້ມາຊົມຜົນງານໃໝ່ໆຂອງນ້ອງທິດາລາວ ທີ່ແຕ່ງອອກມາຈາກປາຍປາກກາຂອງພໍ່ຄູສີວິໄລເນາະພີ່ນ້ອງເນາະ. ແລ້ວເຮົາກໍມາຄອຍຊົມ ມາຄອຍຕິດຕາມກັນໄປພີ່ນ້ອງວ່າ ເພງໃໝ່ເພງນີ້ຈະເປັນເພງຊ້າຫຼືເພງເລັວເນາະພີ່ນ້ອງເນາະ. ແຕ່ວ່າໃນໃຈສາວຕຸກກໍຄືຢາກໃຫ້ເປັນເພງຊ້າເນາະພີ່ນ້ອງເນາະ, ເພາະວ່າຢາກຟັງໃນມຸມທີ່ເພງຊ້າໆຫວານໆເນາະພີ່ນ້ອງ ວ່ານ້ອງທິດາລາວນະຈະຮ້ອງອອກມາດີສ່ຳໃດເນາະພີ່ນ້ອງເນາະ. ໂອເຄພີ່ນ້ອງ ເຮົາກໍມາຄອຍຊົມ ມາຄອຍຕິດຕາມກັນຕໍ່ໄປເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກໍຈະຂໍຈົບລົງຕົງນີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.